ສັກພີ່ນ້ອງ ເຂດເມືອງຈຳປາສັກມາເຊຍແດ່. ມື້ແລງພໍ້ກັນແນ່ນອນ. ງານອີ່ຫຍັງມື້ແລງ? ຮະ? ບຸນບ້ານເພິ່ນບໍ່? ບຸນເຮືອນ ບຸນເຮືອນ ບຸນເຮືອນພີ່ນ້ອງ. ແຖວວັດຫັ້ນແຫຼະ. ບຸນເຮືອນຢູ່ໃນບ້ານ. ບຸນເຮືອນຢູ່ໃນບ້ານ. ບ້ານເຂົາຢູ່ໃສ? ບ້ານເຂົາຢູ່ແຖວເຮືອນແຫຼະ. ໂອ້ ເດິກບໍ່? ໄກເຕີບບໍ່? ເດິກບໍ່? ບໍ່ເດິກປານໃດ ບໍ່ໄດ້ແຍ່ເບິ່ງ. ຈາກໂນນຕະຫຼາດເຂົ້າໄປຫາລາວແມ່ເອກນີ້ຈັກໂລ? ຈັກເດ້ ບໍ່ໄດ້ອັນນັ້ນຕັ້ງເບິ່ງ. ເອົາ ສະບາຍດີທຸກຄົນ ສະບາຍດີທຸກຄົນກໍແລ້ວກັນເນາະ. ເອົາ ບັນຍາກາດຍາມເຊົ້າ ມື້ຄືນນີ້ເກືອບບໍ່ລອດພີ່ນ້ອງເອີຍ ເກືອບຝົນຕົກເນາະ. ຄິດວ່າເກືອບບໍ່ລອດແລ້ວຄືນນີ້. ຕອນນີ້ເຮົາກຳລັງຊິໃຫ້ພີ່ນ້ອງໄດ້ເບິ່ງເດີ່ນເນາະ ວ່າມັນເປັນແບບໃດແດ່ເນາະ. ເອົ້າ ຈັ່ງໃດເນາະ ພໍ່ໃຫຍ່ເຕົານີ້ ຫາເອົາແຕ່ສາດຍາມບຸນນັ້ນນີ້. ຕອນນີ້ທີມງານຂອງເຮົາກຳລັງມ້າງເນາະ ມ້າງຮ້ານອອກເນາະ ຈະໄປເລີ່ມໃໝ່ທີ່ບ້ານໃໝ່ກາງ ເມືອງຈຳປາສັກ ແຂວງຈຳປາສັກ. ມື້ແລງພົບພໍ້ກັນເດີ ມື້ແລງພີ່ນ້ອງ ກົງກັບວັນທີ 5 ເນາະ ເດືອນ 3. ກຳລັງຫ້າມຫາກະກຽມພີ່ນ້ອງ ເກັບເຄື່ອງເກັບຂອງ ຢ້ານຝົນມັນຊິມາ. ຕອນນີ້ຝົນນີ້ມັນແຈ້ງມາວ່າປະມານ 8 ໂມງຄືຊິຕົກ ບາງເທື່ອກໍຕົກຮອດເນາະ ບາງເທື່ອກໍຕົກບໍ່ຮອດ. ຈັ່ງວ່າພາກັນຟ້າວເກັບເຄື່ອງເກັບຂອງ ຖືວ່າໄວເຕີບ ບໍ່ທັນຮອດຊົ່ວໂມງຊ້ຳພີ່ນ້ອງ. ມ້າງກໍຫຼາຍໆເຕີບແລ້ວ ເກັບເຄື່ອງຂຶ້ນລົດ ເພິ່ນຊິເກັບເຄື່ອງຂຶ້ນລົດເນາະ. ພາບບັນຍາກາດ ໂອ້ ຢູ່ແຄມປ່າພີ່ນ້ອງ ໂອ້ ຢູ່ປ່າເນາະ. ດຽວຊິໃຫ້ໄປເບິ່ງດ້ານຫຼັງເວທີເດີພີ່ນ້ອງ. ບາງຄົນກໍເກັບເຄື່ອງບໍ່ທັນແລ້ວເນາະ ບາງຄົນກໍເກັບແລ້ວໄວ້ ແລ້ວແຕ່ຜູ້ເບີດສາກໄວ້ເນາະ. ດຽວຊິໃຫ້ເບິ່ງເນາະ. ນີ້ ສະພາບບັນຍາກາດຕອນກາງເວັນ ຢູ່ປ່າພີ່ນ້ອງ. ນີ້ ຕອນນີ້ຢູ່ບ້ານພຽງດີເນາະ ຢູ່ເຂດໃຕ້ພີ້ ສຸດແດນລາວ. ຕອນນີ້ກຳລັງເກັບເຄື່ອງ. ອ້າວ ໄດ້ສາດຟຣີບໍ່ນີ້? ຮະ? ຈະລັກສາດ ຂາດ ສາດຂາດບໍ່ນີ້? ຂາດຄົນເອົາເມືອ. ຢູ່ກາງປ່າພີ່ນ້ອງເອີຍ ນີ້ກໍບໍ່ທັນລ້າງໜ້າແລ້ວຢູ່ ໄປນັ່ງເຝົ້ານຳຄົນນັ້ນ. ໂອ້ຍ ນີ້ຄືສາວບັງອອນນ້ອຍສຽງທອງເນາະ. ໂອ້ ວິທີມາສາດເນາະ ບໍ່ທຳມະດາເດ້ນີ້. ເອົາ ຟ້າວເກັບໄດ້ຢູ່ໃນຝົນມາເລີຍ ເກັບທັນກໍທັນ ເກັບບໍ່ທັນພາກັນປຽກເບິດເລີຍ. ເອົາ ເປັນຫຍັງນະບ່າວ? ໂອ້ຍ ຖ່າຍຄລິບໃຫ້ພີ່ນ້ອງໄດ້ເບິ່ງນີ້ແລ້ວ. ຝົນຕົກຫ້ຳເດ້ລະບ່າວ. ຝົນຊິຕົກຫ້ຳແລ້ວ. ໂອ້ ລາຍງານຂ່າວຫັ້ນຈັກບາດ. ຝົນຟ້າອາກາດ ຝົນຟ້າອາກາດເປັນຈັ່ງໃດ? ລາຍງານຂ່າວເບິ່ງຫັ້ນ. ໂອ້ຍ ນີ້ຄືນ້ອງຟ້າເນາະ. ພໍ່ໃຫຍ່ເຕົາ ລືມຖາມພໍ່ໃຫຍ່ເຕົາ ເຈົ້າມີເຄື່ອງວັດແທກຫັ້ນ ເຈົ້າມີເຄື່ອງວັດແທກຫັ້ນ ເປັນຈັ່ງໃດ? ບໍ່ມີ ບໍ່ມີ ບໍ່ມີສັງເກີດຂຶ້ນມື້ນີ້ ບໍ່ມີສັງເກີດຂຶ້ນຫວາ? ບໍ່ ບໍ່ ເພາະວ່າ ມີແຕ່ສຳບາຍໂລດ ສຳບາຍ ບໍ່ມີອາການຫຍັງບໍ່? ບໍ່ມີອາການແນວໃດ ເພາະວ່າເພິ່ນມີເຄື່ອງ ບໍ່ ດອນໆ ຝົນບໍ່ຕົກດອກ. ເພາະວ່າເດີຊິເວົ້າໃຫ້ພີ່ນ້ອງໄດ້ຟັງ ມີແຕ່ວ່າມັນຄຶ້ມຊື່ໆ ອາກາດບ້ານເຮົາມັນເປັນຈັ່ງຊັ້ນ. ເພິ່ນມີເຄື່ອງວັດແທກມາຈາກທຳມະຊາດເນາະ. ວັດແທກ ວັດແທກຝົນ. ເຄື່ອງລາວນີ້ຮ້ອຍໃດ ເຄື່ອງລາວນີ້ ເຄື່ອງລາວນີ້ຮ້ອຍອີ່ຫຼີ. ເພາະວ່າຄັນບ້ານເຮົາກໍເຈີບ້ານນັ້ນເນາະ ມັນຄວາມແນ່ນອນນີ້ບໍ່ແມ່ນຊິ 100 ໃດ 120 ເພາະວ່ານີ້ກໍໃນເມືອງລາວເຂົາຈັດຕັ້ງຂ້ອຍຜູ້ດຽວເປັນຕຸຍຍົມ. ໂອ້ 120 ພຸ້ນໃດ ຄວາມແມ່ນຢຳຂອງ ເຈົ້າໃສ່ເຄື່ອງວັດແທກ ມັນແມ່ນຫຍັງເຄື່ອງວັດແທກ? ເຄື່ອງວັດແທກຄືຢູ່ໃນນີ້ ເຄື່ອງວັດແທກຄືສັງຄັງພີ່ນ້ອງ. ໂອ້ຍ ແມ່ນຢຳອີ່ຫຼີເດ້. ຄັນບໍ່ຄັນນີ້ບໍ່ມີບັນຫາ. ບໍ່ ບໍ່ມີ ຄັນເພິ່ນເກົາເລືອດແຕກເລືອດແຕນແມ່ນເດ້ ເລືອດແຕກເລືອດແຕນມີ ເກີດວ່າຝົນເກີດຂຶ້ນ ມີຝົນ ຝົນຕົກຫັ້ນນະ ຄັນວ່າ ເຖິງວ່າບໍ່ມີອາການແນວໃດເກີດຂຶ້ນ ຄັນວ່າເພິ່ນມີອາການຄັນຕາມຕົນຕາມໂຕນີ້ ຍິກໆແງກໆນີ້ແມ່ນແຫຼະພີ່ນ້ອງເອີຍ. ຍິມໆຍັບໆ ກໍຕາມຍິມໆ ກວ່າອັນນີ້ ກວ່າໂທລະສັບອີກ ກວ່າເທັກໂນໂລຢີ ເຄື່ອງວັດແທກທຳມະຊາດເພິ່ນນີ້ ໂອ້ ມຶງຢາກໄດ້ບໍ່? ແມ່ນຢຳບໍ່? ບໍ່ຢາກໄດ້ ບໍ່ມາ ເພາະວ່າໂຊວຽດມັນຈະມາຈັດຕັ້ງຕຸຍຍົມໃຫ້. ໂອ້ຍ ໂອ້ຍ ບໍ່ແມ່ນວ່າຂ້ອຍເວົ້າເດ້ພຸ້ນໃດ. ຂ້ອຍເວົ້າໄດ໋ ເບິ່ງຫັ້ນ ບໍ່ແມ່ນວ່າຂ້ອຍເວົ້າໄດ໋ ບໍ່ ເພິ່ນວ່າໂຊວຽດ ເບິ່ງ ໃຜມີຢາດີກໍຝາກຢາໄວ້ເພິ່ນເດີພີ່ນ້ອງ. ຍາມຝົນນີ້ບໍ່ຄົນເກົ່າເນາະ ບໍ່ແມ່ນວ່າຂ້ອຍເວົ້າໄດ໋ ຊ່ວຍໜາຊື່ໆ ບໍ່ທັນໄດ້ ອັນ ບໍ່ທັນມີອັນນັ້ນ. ໂອ້ຍ ບັກກະນີ້ກະອັດເອົາເດີ ອີ່ຫຼີ ແຕ່ວ່າບາດນີ້ ໂອ້ ສະອອນພະເອກນາງເອກເຮົາເນາະ ພີ່ນ້ອງ ມີຫຍັງອີກ ປາດ ໂອ້ຍ ສະເພາະເພິ່ນບໍ່ໄດ້ ມີບໍ່ຫຼອກ ມີອັນນີ້ອີກ ຫຼອກໝອກ ຫຼອກຕອກອີກ ຫຼອກຕອກ ອັນເພິ່ນເອົາໄປແລ້ວ ຫຼອກທອງ ຫຼອກໄມ້ ຫຼອກທອງ. ໂອ້ຍ ຊິປ່ຽນສົ່ງກໍຍັງຖ່າຍເອົາເລີຍບາດ ເອົາ ເຂົາມັກເບິ່ງຕອນຖ່າຍສົ່ງ ເອົາ ຖ່າຍແບບພໍ່ໃຫຍ່ແກດ ເອົາ ແກະຕິດາ ແກະ ໜີ ແກະຕິ ຊິເບິ່ງນີ້ ໃຫ້ພໍ່ໃຫ້ເຂົາເບິ່ງນຳແດ່ ຈະຊິເອ ວ່າຊິໃຫ້ບ່າວສຸລິຍາແກະສົ່ງໃຫ້ເບິ່ງນີ້. ຕອນນີ້ກໍຄືວ່າໃກ້ຊິແລ້ວເນາະ ມື້ນີ້ກໍຈະໄດ້ເມືອໄວແດ່ ໄດ້ຂີ່ລົດນ້ອຍເມືອເຂົາເຈົ້າເນາະ ເອົາລົດນ້ອຍເມືອ ເພາະວ່າມີວຽກແດ່ ມີວຽກດ່ວນແດ່ ໄປງານຕໍ່ ແລະ ຫາຕົກເຄື່ອງຕົກຂອງ. ບັນຍາກາດທົ່ງໄຮ່ທົ່ງນາພີ່ນ້ອງ ຖ້າວ່າຄືນຝົນຕົກຄືນນີ້ເນາະ ຄືວ່າຍາກແດ່ ອອກຍາກເນາະ ເພາະວ່າມັນຢູ່ໃນທົ່ງນາເນາະ. ເບິ່ງສອງສາມວັນກ່ອນນີ້ກະຝົນຕົກແຮງ ແຮງວ່າຈົນວ່າ ອັນນີ້ແຫຼະ ຫົງທີ່ຫົງແດນໃນນ້ຳ ຄັນວ່າຕົກຄືນນີ້ຖືວ່າເກມແລ້ວນະ ຖືວ່າເກມເລີຍພີ່ນ້ອງ. ບັນຍາກາດແຄມປ່າສຸດແດນລາວພີ່ນ້ອງ ຕົວບ້ານພຽງດີ. ນັ້ນກໍເປັນຕົ້ນຕານພີ່ນ້ອງ ຕົ້ນຕານ ຕົ້ນໄຜ່ ຫຼາຍສິ່ງຫຼາຍຢ່າງເນາະ. ປາດ ອັນຂະຫຍະນີ້ ບໍ່ແມ່ນວ່າເວົ້າເລີຍ ໂຄດຫຼາຍເລີຍ. ເມື່ອຄືນນີ້ FC ມາຫຼາຍຄືນນີ້ ເຕັມໜ້າເວທີເລີຍ. ນີ້ຜ່ານໄປບໍ່ພໍເທົ່າໃດ ບໍ່ພໍ 10 ນາທີຊ້ຳພີ່ນ້ອງ ຖືວ່າມ້າງໄດ້ຫຼາຍເຕີບແລ້ວເນາະ. ເອົາ ພົບພໍ້ກັນໃໝ່ພີ່ນ້ອງ ດຽວຊິຖ່າຍໃຫ້ເບິ່ງໃນຊັອດອີກ. ເອົາ ແລ່ນມາແຕ່ໃສ ມາສົ່ງຟ້າວແທ້. ໂອ້ຍ ແກະໃຫ້ກາຕູນເຂົາບໍ່? ເອົາ ຊຸມມາແລ່ນເລີຍ ແລ່ນເລີຍຊິໄປຂຶ້ນທີ່ຫຍັງ? ບໍ່ແມ່ນໄກເດ້ບໍ່ ມັນບິດໄດ້ເດ້ວັນສິນຫັ້ນ. ບໍ່ ຫຶ ບໍ່ແລ່ນເລີຍຊິ ມັນອັນຕະລາຍແລ້ວ ມັນສ່ຽງໄດ ໋. ສ່ຽງຫຍັງ? ສ່ຽງ ລະບ່າວ ແລ່ນຈັ່ງຊີ້ບໍ່ໄດ້ໄດ໋ ເຂົາບໍ່ໃຫ້ແລ່ນ. ເປັນຜູ້ຍ່າຜູ້ຍິງ ສະຫງຽມກຽມຄົມນີ້ແໝ. ໂອ້ຍ ມັນສີຫຍັງ? ເຄີຍໃສ່ປ້າຫອດຕະໄຟແນ່. ໂອ້ຍ ຫາເວົ້າໃຫ້ນ້ອງໃຫ້ນຸ່ງ ເຫັນວ່າກະເລີຍ. ອ່ະເນາະພີ່ນ້ອງເນາະ ກຳລັງມ້ຽນເຄື່ອງມ້ຽນຂອງພີ່ນ້ອງເອີຍ. ຝົນກຳລັງໂຮຍລົງມາພີ່ນ້ອງ ໜ້ອຍໜຶ່ງນີ້ແຫຼະ ຫຼາຍເຕີບແລ້ວຕອນນີ້ 3-4 ເມັດນີ້ແຫຼະພີ່ນ້ອງ ຕອນນີ້ກຳລັງນັບໄດ້. ໄປອີກ ເຮົາກຳລັງຂົນເຄື່ອງຂຶ້ນໃສ່ລົດພີ່ນ້ອງ. ເຊົ້າວັນທີ 5 ເດີພີ່ນ້ອງເດີ ມື້ນີ້ເດີ ກຳລັງຊິພາກັນອອກເດີນທາງເນາະ ຊິກັບ. ຝາກເຖິງ FC ຈຳປາສັກ ດອນຕະຫຼາດເດີ ມື້ແລງ ບ້ານດອນໝາກເອກ ແລ້ວກະ FC ຫຼາຍໆໝ່ອງຫຼາຍໆບ່ອນ ເມືອງຈຳປາສັກພີ່ນ້ອງ ເຂດເມືອງຈຳປາສັກ ມາເຊຍແດ່. ມື້ແລງພໍ້ກັນແນ່ນອນ. ງານອີ່ຫຍັງມື້ແລງ? ຮະ? ບຸນບ້ານເພິ່ນບໍ່? ບຸນເຮືອນ ບຸນເຮືອນ ບຸນເຮືອນພີ່ນ້ອງ. ບ້ານຫັ້ນແຫຼະ ບຸນເຮືອນຢູ່ໃນບ້ານ ບຸນເຮືອນຢູ່ໃນບ້ານ. ບ້ານເຂົາຢູ່ໃສ? ບ້ານເຂົາຢູ່ແຖວເຮືອນແຫຼະ. ໂອ້ ເດິກບໍ່? ໄກເຕີບບໍ່? ເດິກບໍ່? ບໍ່ເດິກປານໃດ ບໍ່ໄດ້ແຍ່ເບິ່ງ. ຈາກດອນຕະຫຼາດເຂົ້າໄປຫາດອນໝາກເອກນີ້ຈັກໂລ? ຈັກເດ້ ບໍ່ໄດ້ອັນນັ້ນ ຊ່າງເບິ່ງ. ໂອ້ຍ ຫາມ FC ຄືບໍ່ຈັກໄປດອກແທ້ນີ້ ຫາມ. ຫາຝາກ FC ຕາມໄປເນາະ. ຕອນນີ້ກຳລັງມ້ຽນເຄື່ອງມ້ຽນຂອງເນາະ ກຳລັງມ້ຽນເຄື່ອງຢູ່ເນາະ. ຢ້ານຝົນ ຝົນມັນຕົກລົງມາ. ສ່ຳນັ້ນແຫຼະພີ່ນ້ອງ ເພື່ອປອດໄພຂອງ ເນາະ ສ່ຳນັ້ນແຫຼະເນາະ. ເອົາ ຄູດກັນຈົນເຖິງພຸ້ນໂລດ ເຖິງພຸ້ນ. ເວົ້າໄປຫຼາຍມັນຍາວຂະຫຍາຍເນາະ. ວ່າຈະໄດ້ອີກ? ຮະ? ເວົ້າໄປຫຼາຍມັນຍາວຂະຫຍາຍ. ຍາວຫຍັງຂະຫຍາຍ? ຍາວຂະຫຍາຍ. ຍາວຂະຫຍາຍ. ຄືຫຍັງ? ຄືພີ່ອ້າຍນຸ່ງສິ້ນລະສາວ. ກະຈັ່ງຊັ້ນລະຫວາ ບັກນີ້ກູໂຍນມຸກໃຫ້ແຕ່ເຫິງແຫຼະ. ຍຳຍຳຍາວ. ອັນນີ້ເຈົ້າຂອງເພິ່ນຕົ້ນສະບັບເພິ່ນມາເດ້. ເວົ້າໄປຫຼາຍມັນຍາວຂະຫຍາຍນີ້. ເວົ້າຫຍັງເນາະ? ໂອ້ ໄທວຽງພຸ້ນເດ້ນີ້ ໄທວຽງຈັນໄດ໋ພີ່ນ້ອງ. ອັນນີ້ເຈົ້າຂອງອັລບັມຊຸດແລກ. ຊຸດຫຍັງ ຊຸດຫຍັງ ຊຸດຫຍັງ? ຍັງອັລບັມເພິ່ນ ໜຸ່ມເຂົາຂຽວ. ໂອ້ ໜຸ່ມເຂົາຂຽວ ໜຸ່ມເຂົາຂຽວ. ມີແຕ່ອັລບັມດຽວຫັ້ນບໍ່? ບໍ່ແລ້ວ ລົງມາປີ 2000 ເທົ່າໃດ 25 26 ນີ້. ອີຫຍັງອັລບັມເພິ່ນ? ບໍ່ຈື່ປານໃດ. ໂຕນີ້ຊິເປັນໜຸ່ມອັນນັ້ນນະ ບັດນີ້ ໜຸ່ມເຂົາອັນນັ້ນເດ້ ບັດນີ້ ໜຸ່ມ ຮະ? ອັນນັ້ນຄອຍນ້ອງ ຄອຍນ້ອງທີ່ສາຍຝົນ. ເພງເຂົາຕອນນັ້ນຫັ້ນ. ເອົາ ສ່ຳນັ້ນລະ ສ່ຳນັ້ນລະ ພີ່ນ້ອງ ມ້ຽນເຄື່ອງກ່ອນ. ເອົາ ມ້ຽນເຄື່ອງກ່ອນເດີພີ່ນ້ອງ. ຕອນນີ້ບ່າວຊູນາເພິ່ນເກັບລາຍລະອຽດເນາະ. ໂອ້ຍ ລາຍລະອຽດບໍ່ນີ້? ບໍ່ ລາຍລະອຽດບໍ່ແນວນີ້? ໂອ້ຍ ແພມັນນ້ອຍເນາະ. ແພມັນນ້ອຍບໍ່? ແມ່ນໆ. ໂອ້ ພີ່ນ້ອງເອີຍ ບາດເພິ່ນເກັບລາຍລະອຽດ ທາງຫຼັງນີ້ປຽກແນ່ນອນ. ຕອນນີ້ຝົນນີ້ຍ້ອຍມາເປັນສາຍແລ້ວ. ບໍ່ຢາກບັນວ່າຍ້າຍ ໄປຍ່າງໄປກ່ອນເພິ່ນໄປ. ຝົນນີ້ 10 ປາຍເມັດ. ຍ່າງໄປຫາເຊືອກຟາງໄປ. ຝົນນີ້ 10 ປາຍເມັດ. ໄປພີ່ ຍ່າງໄປຫາເຊືອກຟາງ. ຍັດນະ ເຕັມແນ່ນອນລົດນີ້. ຈັກຄົນນີ້ ຈັກຄົນນະ ແນ່ຈັກຄົນ? ຜູ້ໃດຊິນັ່ງຫຼັງ? ເຮົາ ເບິ່ງຄັກແລ້ວ. ຕອນນີ້ເຮົາຊິນັ່ງຫຼັງແມ່ນເຮົາ. ເຮົາແນ່ນອນເນາະ. ປຽກມັນຍອດແບບແມວເລີຍ. ຕອນນີ້ກຳລັງຊິຍ່າງຂຶ້ນໄປທາງໃຫຍ່ເນາະ ທາງໝູ່ບ້ານເຮົາ ໄປສັ່ງເຈົ້າພາບເນາະ. ໂອ້ ຊົງລຸຍຂະໜາດເດ້. ຕອນນີ້ກຳລັງຊິຍ່າງອອກໄປຫາເຈົ້າພາບເນາະ. ຝົນກໍຍ້ອຍມາເລື້ອຍຢູ່. ຈັກຕົວເອງລືມຂອງບໍ່ຈັກ ລືມຖົງບໍ່ຈັກເນາະ. ກຳລັງຍ່າງ ຍ່າງໄປນຳ ຫາເຊືອກຟາງໄປນຳ. ໂຕນີ້ເນາະ ແຕ່ວ່າມັນແຕກແລ້ວເນາະ ເດັກມັນແຕກເນາະ. ເຊືອກຟາງໄປນຳ. ຝົນກໍຍ້ອຍລົງມາເລີຍເນາະ. ເຮັດຈັງເປັນບ່ອນເປັນບ່ອນຊີ້ເນາະ. ໂອ້ ຊົງປະຫາຍຂະໜາດເນາະ. ສົງໄສຜູ້ນີ້ຊົງປະຫາຍຂະໜາດ. ເອົາ ແລ້ວຊິອອກທາງໃດ? ແລ້ວຊິມາທາງນີ້ບໍ່? ບໍ່ໄດ້ຕິ. ໂອ້ ວຽນພຸ້ນບໍ່? ຄິດວ່າຊິມານີ້ເດີ ບໍ່ເປັນຕິ. ບໍ່ໄດ້ ເຂົາບໍ່ໄດ້. ຂອງເງິດເພິ່ນວ່າຂະໜາດສູງມັນສູງກວ່າໂຕນເລີຍ. ໂຫດເນາະ. ລົດເທົ່າໄຫຼ່ກໍ ໂອ້ຍ ໜູສົງໄສລາວໃຈຮ້າຍ ຄືນນີ້ລາວຂາຍເຄື່ອງຫຼາຍ ໆ. ໂອ້ ໂຊເຟີ 300 ເຈົ້າຍ່າງໄປຫາຂ້າໄປ. ຊິວ່າໄປງານເຈີຂະໜາດແນວນີ້ເປັນ 10 ລ້ານ. ດີ ລາວຂັບຜູ້ໃດ ລາວຂັບລົດໄຖຈັ່ງຊັ້ນໃດ. ໂອ້ຍ ຕຳຮອດຂະໜາດຕິ. ໄຖຫົວນະ. ຊົງປະຫາຍແລ້ວ ຊົງປະຫາຍ. ລະບຽບນັ້ນໄປຍ່າງຢູ່ພີ້ ໄປດິ. ນີ້ຢູ່ກັບນີ້ ນີ້ກັບນີ້. ຍ່າງໄປ ໄປເວົ້າໄປຈາກັບລາວກ່ອນຕິ ຈັກເລັກຈັກໜ້ອຍ ໄປ. ແນ່ ໄປກິນເຂົ້າໄປ. ສັນເຂົ້າສັນນ້ຳນີ້ຕິ. ນີ້ ໝູ່ບ້ານເນາະ ເຮືອນແຕ່ລະຫຼັງແຕ່ລະຄົນ. ກັບຊັອກໂກແລັດ ມານຳພໍ່ນະ. ມື້ນີ້ເພິ່ນນຳທີມເນາະ ຊິພາໄປກິນເຂົ້າກິນປາ. ເອົາສຸລິຍະໜ້ອຍ. ຍ່າງໄວໆເດີ ຝົນຕົກເດີ ມຶງຍ່າງຖ່າຍຢູ່ຫັ້ນເດີ. ຊົງຂະຍ່າງ ຊົງຂະຍ່າງຟ້າວແທ້ຂະນ້ອຍ. ສຸລິຍະປາກເຊ ສຸລິຍະປາກເຊ. ສຸລິຍະປາກເຊນີ້. ໃສ່ນາມສະກຸນຂອງເມຍເດ້. ເມຍເພິ່ນ ສາວເຈີຍປາກເຊເນາະ. ສາວເຈີຍປາກເຊ. ເມຍເພິ່ນ ໃສ່ນາມສະກຸນນຳເມຍ ທີ່ຍົກຍ້າຍທັງໝົດກວ່າແລ້ວ. ຊິໄປຢູ່ປາກເຊ. ຕອນນີ້ກຳລັງຊິຍ່າງໄປຫາເຈົ້າພາບເນາະ ໄປສັ່ງ ເພື່ອຊິໄປງານຕໍ່ ງານໃໝ່ເນາະ. ຖະໜົນຫົນທາງນີ້ ຖືວ່າ ນະໝູ່ບ້ານແຫ່ງນີ້ເນາະ. ພີ່ນ້ອງ ດຽວຊິຕັດໃຫ້ເບິ່ງຕອນອອກລົດເດ້. ເອົາ ທຸກຄົນ ຕອນນີ້ເຮົາກຳລັງຊິກັບເນາະ ກຳລັງກິນເຂົ້າກິນນ້ຳແລ້ວ ກຳລັງຊິເມືອ. ຝົນກໍດິນເດີເນາະ. ຕອນນີ້ກໍກິນໄປເລີຍເນາະ ຍຳເລີຍເນາະ. ຍັງແຕ່ ຊິເບິດກັນບໍ່? ຟຣີຄັບ ຟຣີ ຟຣີທຸກຢ່າງຄັບ. ຟຣີທຸກຢ່າງບໍ່? ຟຣີທຸກຢ່າງຄັບ. ກູເບິ່ງບໍ່ແຮງ ກູຄືບໍ່ເຫັນ. ໂອ້ຍ ຢູ່ໃນຢູ່ນີ້. ເມືອກໍແຮງນະ ເມືອກໍເລີ່ມແມ່ ເມືອກໍເລີ່ມແມ່ ຍັງກັບມາຄື ເອົາມາກູແດ່ເດີ. ໂອ້ຍ ບັດນັ້ນເວົ້າແຕ່ກູເນາະ ໄປໄວຂະໜາດ. ບັດນັ້ນເວົ້າວ່າ ໄປແມ່ ໄປເອົາເຮງ ຟຣີນະ. ຮະ? ປາໝຸດ. ມາແມ່ ເອື້ອຍຈົ່ມ ມາແມ່ ມາແມ່ ມາແມ່. ເພິ່ນມັນບໍ່ເວົ້າໃຫ້ຂ້ອຍ ເອົາຟຣີ ໂອ້ຍ ໂອ້ຍ ຝົນກຳລັງຕົກແຮງເນາະ ກິນເຢັນໆ ຍາມເຊົ້າ. ພາກັນມັດເຄື່ອງມັດຂອງ ຊິກຽມກັບໄປງານໃໝ່ເນາະ ໄປງານບ້ານດອນໝາກອີ. ເອົາ ພີ່ນ້ອງ ທາງພຸ້ນກຳລັງແລ້ວເນາະ ທາງທີມງານເຮົາກຳລັງເກັບເຄື່ອງຂຶ້ນລົດຊິແລ້ວເນາະ ຢູ່ທົ່ງນາພຸ້ນ ຈັ່ງວ່າຟ້າວເກັບຟ້າວຫຍັງ ມັນຊິຂຶ້ນບໍ່ໄດ້ເນາະ. ຕອນນີ້ຝົນກຳລັງຕົກມາແຮງເດີ ຕອນນີ້ຕົກລິນມາແຮງແທ້ ແຮງວ່າຕອນນີ້ ໄອ້ນ້ອງເຮົາຢູ່ ເຫຼືອຜູ້ໃດຢາກກິນນ້ຳປັ່ນເດີ ຟຣີເດີ ປ້າ ນ້ຳປັ່ນຟຣີ ຟຣີ ນ້ຳປັ່ນຟຣີ. ມາບອກເຂົາເຈົ້າ ມາບອກໝູ່ ມີຄົບທຸກຢ່າງ ມີໝາກນະມຸດ ກຳລັງແບກຕູ້ພີ່ນ້ອງເອີຍ. ຝົນກໍຕົກແຮງກວ່າເກົ່າແລ້ວ ປຽກແລ້ວ. ປຽກແຮງແລ້ວພີ່ນ້ອງ ຊິໄດ້ລ້າງຫຼັງແດ່ຄືນນີ້ ບາງເທື່ອໄດ້ນັ່ງກັບບາ ເພາະວ່າຄົນມັນຫຼາຍແຮງ. ນີ້ໆໆ ມາແລ້ວພີ່ນ້ອງ ມາແລ້ວ. ໄປ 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 ມີຝົນນີ້ນະ ຝົນມັນຕົກແຖວໆ ໃດ ມັນລະບໍ່ກິນ ມັນສົ່ງມາແຊບເດ້ ສົ່ງມາແຊບຢູ່ເນາະ. ເອົາ ຄລິບນີ້ກໍຝາກນຳສ່ຳນີ້ພີ່ນ້ອງ ກຳລັງຊິຂຶ້ນລົດ ສະບາຍດີ ກຳລັງຊິຂຶ້ນລົດຕອນນີ້ເນາະ ຕາກຝົນຕາມເຄີຍ ຂີ່ລົດນ້ອຍກໍຕາກຝົນ ລົດໃຫຍ່ກໍຕາກຝົນ. ເອົາ ພໍ້ກັນໃໝ່ໃນຄລິບໜ້າພີ່ນ້ອງ ຝາກກົດໄລກົດແຊເນາະ ແລ້ວຊິເມືອ ສົ່ງເຂົ້າປຽກເບິດພີ່ນ້ອງເອີຍ. ເອົາ ພໍ້ກັນ.